ຄຳສັ່ງຂອງຄະນະກຳມະການ ປກສ ປກສ ສູນກາງ ສະບັບເລກທີ 31/ຄ ປກສ ປກສ ນະຄອນຫຼວງວຽງຈັນ ລົງວັນທີ 24 ມິຖຸນາ 2026 ເຖິງບັນດາສະຫາຍ ເລຂາຄະນະບໍລິຫານງານພັກກະຊວງ, ອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ນະຄອນຫຼວງ ໃນຂອບເຂດທົ່ວປະເທດ. ເລື່ອງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ອີງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ກໍລະກົດ 2022 ເພື່ອສືບຕໍ່ປະຕິບັດຕາມຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ ແລະ ມີປະສິດທິຜົນກວ່າເກົ່າ. ອີງຕາມທິດຊີ້ນຳຂອງຄະນະຊີ້ນຳຂັ້ນສູນກາງ ໃນການຂຶ້ນບັນຊີເກັບກູ້, ຄຸ້ມຄອງອາວຸດ ແລະ ວັດຖຸລະເບີດທົ່ວປະເທດ ໃນມະຕິຕົກລົງສະບັບເລກທີ 58/ກມສພ ລົງວັນທີ 7 ພຶດສະພາ 2026 ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ທັງເປັນການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ຕິດພັນກັບອາວຸດປືນ ແລະ ທາດລະເບີດໃນຂອບເຂດທົ່ວປະເທດ. ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ອອກຄຳສັ່ງ ໜຶ່ງ ໃຫ້ຊີ້ນຳພາກສ່ວນທີ່ກ່ຽວຂ້ອງໃນຄວາມຮັບຜິດຊອບຂອງຕົນ ສ້າງແຜນການ, ຈັດຕັ້ງໜ່ວຍງານດຳເນີນການເກັບກູ້ອາວຸດປືນ ແລະ ທາດລະເບີດ ໂດຍສອດຄ່ອງກັບສະພາບ, ຈຸດພິເສດຂອງອົງການ, ກົມກອງ, ທ້ອງຖິ່ນ, ພ້ອມທັງມີການຊີ້ນຳຈັດຕັ້ງປະຕິບັດຕົວຈິງຢ່າງໃກ້ຊິດ. ສອງ ໃຫ້ກະຊວງປ້ອງກັນຄວາມສະຫງົບ ແລະ ກະຊວງປ້ອງກັນປະເທດ ເປັນເສນາທິການໃຫ້ແກ່ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ໃນການກວດກາຕິດຕາມ, ຊຸກຍູ້ການເກັບກູ້ອາວຸດປືນ ແລະ ທາດລະເບີດ, ລວມທັງປືນກິລາ, ປືນລ່າເນື້ອ, ປືນດັດແປງ ແລະ ວັດຖຸລະເບີດຈາກພະນັກງານບຳນານ, ອອກອຸດໜູນບຸກຄົນ, ນິຕິບຸກຄົນ, ນັກທຸລະກິດທີ່ເຄີຍໄດ້ຮັບການປະກອບ ຫຼື ມີໄວ້ໃນຄອບຄອງ. ສາມ ໃຫ້ຈັດຕັ້ງຈຸດປະສານງານເພື່ອສະດວກໃນການຈັດຕັ້ງປະຕິບັດດັ່ງນີ້. 3.1 ຂັ້ນສູນກາງ ກຳນົດເອົາກອງເລຂາຄະນະຊີ້ນຳຂັ້ນສູນກາງຕາມມະຕິຕົກລົງຂອງກົມໃຫຍ່ການເມືອງສູນກາງພັກ ສະບັບເລກທີ 58/ກມສພ ລົງວັນທີ 7 ພຶດສະພາ 2026. 3.2 ຂັ້ນກະຊວງ, ອົງການທຽບເທົ່າກະຊວງ ກຳນົດເອົາຫ້ອງການກະຊວງ, ອົງການເປັນຈຸດປະສານງານ. 3.3 ຂັ້ນແຂວງ, ນະຄອນຫຼວງ ກຳນົດເອົາຫ້ອງການຄະນະກຳມະການ ປກສ ປກສ ແຂວງ, ນະຄອນຫຼວງ. ສີ່ ຜ່ານການຈັດຕັ້ງປະຕິບັດໃນແຕ່ລະໄລຍະໃຫ້ມີການປະເມີນ, ສົ່ງບົດລາຍງານ, ເກັບກຳສະຖິຕິ, ສະຫຼຸບປະຈຳໄຕມາດ, 6 ເດືອນ ແລະ ປະຈຳປີ, ເພື່ອສັງລວມລາຍງານຕໍ່ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງຮັບຊາບຢ່າງເປັນປົກກະຕິ. ຫ້າ ໃຫ້ຊີ້ນຳອົງການທີ່ກ່ຽວຂ້ອງກວດກາຄືນບັນດານິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງອາວຸດປືນ ແລະ ທາດລະເບີດ ເພື່ອດຳເນີນການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ທາດລະເບີດ ດ້ວຍຮູບການໂຄສະນາ, ຊີ້ແຈງໃຫ້ພະນັກງານ, ລັດຖະກອນ, ພະນັກງານບຳນານຈາກສອງກຳລັງ, ທະຫານ, ຕຳຫຼວດ, ນິຕິບຸກຄົນ, ນັກທຸລະກິດ ໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ໃຫ້ການຮ່ວມມືໃນການຈັດຕັ້ງປະຕິບັດ. ຫົກ ພາຍຫຼັງຈັດຕັ້ງໂຄສະນາເຜີຍແຜ່ບັນດານິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງອາວຸດປືນ ແລະ ທາດລະເບີດ ໃນເວລາຈັດຕັ້ງປະຕິບັດການເກັບກູ້, ຫາກພົບເຫັນການລະເມີດ, ຂັດຂືນການປະຕິບັດໜ້າທີ່, ໃຫ້ປະຕິບັດຕາມກົດໝາຍຢ່າງເຂັ້ມງວດ ແລະ ເດັດຂາດ. ເຈັດ ພ້ອມກັນນັ້ນກໍກຳໃຫ້ໄດ້ຜູ້ທີ່ມີຄວາມເອົາໃຈໃສ່, ມີຄວາມຮັບຜິດຊອບ ແລະ ມີສະຕິຕື່ນຕົວ ນຳເອົາອາວຸດປືນ ຫຼື ວັດຖຸລະເບີດ ມາສົ່ງໃຫ້ເຈົ້າໜ້າທີ່ຕາມການແຈ້ງການ ຫຼື ຜູ້ທີ່ໃຫ້ເບາະແສທີ່ເປັນປະໂຫຍດແກ່ເຈົ້າໜ້າທີ່ ກ່ຽວກັບການຖືຄອງອາວຸດປືນ, ວັດຖຸລະເບີດຂອງບຸກຄົນ, ນິຕິບຸກຄົນ ກໍຄວນໄດ້ຮັບການຍ້ອງຍໍຊົມເຊີຍດ້ວຍຮູບການຕ່າງໆ ຕາມຄວາມເໝາະສົມ. ແປດ ງົບປະມານຮັບໃຊ້ການເຄື່ອນໄຫວວຽກງານເກັບກູ້ອາວຸດປືນ ແລະ ທາດລະເບີດ ໃຫ້ໝູນໃຊ້ງົບປະມານຂອງບັນດາກະຊວງ, ອົງການທຽບເທົ່າ, ແຂວງ, ນະຄອນຫຼວງທີ່ໄດ້ຈັດສັນໄວ້, ຮັບປະກັນໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ ຕາມຄວາມຈຳເປັນຂອງໜ້າວຽກຕົວຈິງ. ເກົ້າ, ມອບໃຫ້ບັນດາສະຫາຍ, ເລຂາຄະນະພັກກະຊວງ, ອົງການທຽບເທົ່າກະຊວງ, ປະທານຄະນະກຳມະການ ປກສ, ປກສ ແຂວງ, ນະຄອນຫຼວງ ຈັດຕັ້ງເຊື່ອມຊຶມ, ຖືເປັນຄວາມຮັບຜິດຊອບສູງສຸດໃນວຽກງານດັ່ງກ່າວ. ຊີ້ນຳອົງການກ່ຽວຂ້ອງໃນຄວາມຮັບຜິດຊອບຂອງຕົນ ປະຕິບັດໃຫ້ເຂັ້ມງວດ ແລະ ມີປະສິດທິຜົນ. ຕາງໜ້າຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງປະທານຜູ້ປະຈຳການ, ຮອງຫົວໜ້າຜູ້ປະຈຳການຄະນະຊີ້ນຳເກັບກູ້, ຄຸ້ມຄອງອາວຸດ ແລະ ວັດຖຸລະເບີດຂັ້ນສູນກາງ, ເຊັນ ແລະ ປະທັບຕາ ຄຳລຽງ ອຸທະໄກສອນ.